ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ ມື້ນີ້ກະມານອນໂຮງໝໍປະລຸງເອີຍ ໂດນັດ ເປັນຫຍັງໂດນັດ ຖືຢາປະລຸງນະແມ່ລູກ ໂດນັດຫືດຂຶ້ນປະລຸງເອີຍ ປອດຂຶ້ນ ເພາະວ່າເພິ່ນກໍໄດ້ມານອນໂຮງໝໍສອງຄືນປະລຸງ. ມື້ນີ້ຫຼານວ່າຊິຂໍເມືອປະລຸງ ເຮົາກໍ ມັນກໍໄຄແນ່ປະລຸງ. ແມ່ກັບລູກກຳລັງນອນ ນອນບໍ່ທັນຕື່ນປະລຸງເອີຍ. ແພັດຕິ ແພັດຕິ ໂດນັດ ສະບາຍດີປະລຸງ. ປິ່ນໜ້າມາພີ້ຕິລູກ ພໍ່ຊິຖາມ ປະລຸງຖາມເບິ່ງດູ ນະມາ ປະລຸງຖາມເບິ່ງ ປິ່ນມາພີ້. ຖືວ່າລົງເລີຍປະລຸງເອີຍ ເປັນກະ ອາການກໍຄືໄຄແນ່ແຫຼະມັນ. ເອົາຫຍັງລູກ? ແພັດຕິ ເຂົ້ານ້ອງແພັດຕິກໍຍັງບໍ່ແລ້ວຢູ່ປະລຸງເອີຍ. ມານອນເຝົ້ານ້ອງໂດນັດປະລຸງ ສອງຄືນນີ້ ຢາກຕະຫຼາດ. ນ້ອງແບບນີ້ນອນປະລຸງເອີຍ ເບິ່ງ. ລຸກນັ່ງໄດ້ແລ້ວປະລຸງ. ໂອ້ ໂອ້ ຢຽບແຂ້ງນ້ອງຊະເດີ. ຊິໄປຊື້ຫຍັງ? ໂຕ ມີແຕ່ເງິນດຸງ. ນີ້ນ້ອງແຄນຍັງບໍ່ລຸກຢູ່ປະລຸງ ຫິວນອນ ຫິວນອນ ໜ້າຈົນດຳໝົດ ຄົນ ຄົນດຳປະລຸງ. ມື້ນີ້ເຫັນລູກຫຼິ້ນແລ້ວປະລຸງເອີຍ ຊິເມືອແລ້ວ ຫຼານກໍຊິຂໍເພິ່ນເມືອ. ຕຸ້ມຜ້າຫົ່ມໃຫ້ລູກ ເສື້ອແຂນຍາວໃສ່. ໄຄແນ່ ແລ້ວກໍນຸ່ງໃຫ້ລູກ. ຫຼານກໍຍັງບໍ່ທັນໄດ້ຊ່ວຍເຮົານະປະລຸງເອີຍ ຕື່ນມາກໍໃສ່ກັນລະ. ເຮົາກໍ 4 ໂມງ. ເຮົາກໍຫຼິ້ນໄປເລີຍ ຫຼິ້ນລົດ. ຄົນດີໆໜຶ່ງປະລຸງເອີຍ ຫຼານກໍກ່ຽວເຂົ້າໄປ ບໍ່ຄິດບໍ່ຝັນວ່າລູກຊິເປັນແບບນີ້ ເປັນໂດຍກະທັນຫັນປະລຸງ. ໂຮງຮຽນນີ້ ແພັດຕີ້ ໄປຊື້ໝາກກ້ຽງຖົງເທົ່າໃດເນາະ? ຫຶ? ໄປຊື້ໝາກກ້ຽງຖົງເທົ່າໃດລະ? ມັນບໍ່ສົມບໍ່? ບໍ່ເປັນຫຍັງເລີຍ ບໍ່ໃຫ້ ໂອ້ ລ່າສຸດກໍມານອນຕຽງໃກ້ກັນ ພາລຸງເພິ່ນມາຫາໝໍ ພາລຸງມາຫາໝໍ. ຫຼານກໍບໍ່ເຄີຍເຫັນ. ຊຸມເຈົ້າຢູ່ບ້ານໃດບໍ? ເຄີຍຖ່າຍຄລິບບໍ? ເຄີຍເຫັນໃນຄລິບ ບໍ່ເຄີຍແລ້ວເນາະ. ລ່າສຸດກໍເຫັນຄົນດອນບໍ່ລຸງເອີຍ. ຖ່າຍກໍບໍ່ເປັນຫຍັງຕິເນາະ. ຫຼານກໍຄິດວ່າຝຣັ່ງ ລຸງ ບໍ່ແລ້ວບໍ່ແມ່ນຜົວເພິ່ນ ເພິ່ນຢູ່ບ້ານລະຫາ. ຄືເຄີຍເຫັນວ່າ ເຫັນໃນຢູທູບນະ. ທີ່ໜັງເພິ່ນກໍຄືຝຣັ່ງເພິ່ນເນາະ ຂາວ ຜົມກໍມັນກໍຝຣັ່ງ ແຕ່ກໍເກີດມາ ເພິ່ນວ່າສາມມື້ນ້ອງເປັນເບິດບໍ? ຮະ ເກີດມາສາມຄົນເປັນເບິດບໍ? ເພິ່ນພາລູກເພິ່ນມາຫາໝໍເພິ່ນ. ຂາຍໝາກໂມໃຫ້ລຸງບອຍ ປະລຸງ. ໄປບ້ານລຸງບອຍມາ ພັດມາພັດຫືດຂຶ້ນ ປອດຂຶ້ນ ປະລຸງ. ນ້ອງໂດນັດ ແທກຄົນເດ້ ຫັນໆໜຶ່ງ ປະລຸງ. ເລືອດຂາວເພິ່ນກໍຂຶ້ນສູງນີ້. ບໍ່ຕ້ອງກິນເດີ ມັນສົ້ມບໍ່ ຫຼືມັນຫວານ? ພໍໄດ້ລູກ ໂດນັດ ພໍໄດ້ ຢ່າກິນເດ້ ຄະລຳເດ້ລູກ. ເຮົາກໍຕື່ນນອນ ປະລຸງ. ບໍ່ມີບ່ອນນອນ ນອນຊ້ອນກັນເລີຍ ປະລຸງ. ນີ້ຊິຂໍເມືອແຫຼະ ປະລຸງ ເພາະວ່າມີຍາດພີ່ນ້ອງແມ່ເປັນໝໍ. ໄຄແນ່ ແລ້ວກໍຫຼານກໍຊິພາລູກເມືອຫາກ່ຽວເຂົ້າ ຫຸ້ງເຂົ້າ. ໄດ້ຍິນເພິ່ນເວົ້າຂ່າວວ່າຝົນຊິຕົກແຮງ ປະລຸງ ພາຍຸຊິເຂົ້າມາອີກລອບໜຶ່ງ. ເຂົ້າຫວຽດນາມ ຖ້າວ່າເຂົ້າຫວຽດນາມກໍຄືຮອດເຮົາເລີຍ. ຝົນກໍດີ ຝົນຕົກປີນີ້ຮອດເດືອນ 12 ພຸ້ນລະ. ກິນແມ່ ລູກ ແລ້ວນີ້ ແລ້ວນີ້ ສົ້ມຫຼືຫວານແພັດຕິ? ຫວານ. ບໍ່ເທົ່າບັກເລ ຫຼານສາວສຸວັນນະບໍ? ສົງໄສ ເພາະວ່າພໍ່ລາວເວົ້າ ຄືວ່າຊື້ເລກິນຢາມາເປັນບາດ. ຢ້ານແມ່ນແຫຼະ ຫຼານແຊດສາວສຸວັນ ຫຼານກໍບໍ່ຮູ້ ປະລຸງ. ຕື່ນມາແລ້ວກໍໄຄ ແລ້ວກໍຫຼິ້ນໂລດ ປະລຸງ. ບໍ່ໜັກແຫຼະ ເຊົາແລ້ວ ປະລຸງ. ລິບນີ້ຫຼານກໍຊິໄດ້ລາແລ້ວເດີ ປ້າລຸງ ຝາກກົດໄລກົດແຊ ຊ່ອງນ້ອງແຄນແດ່ເດີ. ສະບາຍດີປ້າລຸງ.